ຈະໄປຫຼິ້ນວ່ານ້ອງຕຸ້ມຈັ່ງໃດກັບອາກວາງນີ້? ເຈີໄປດອງ. ໂອ້ ໄປດອງ ໄປດອງແລ້ວເຈີ ຍັງບໍ່ໄດ້ຮູ້ນິໄສກັນຊ້ຳແມ່ນບໍ່? ໄດ້ຮູ້ແລ້ວ. ເຫັນກັນຈັກເທື່ອນ້ອງຕຸ້ມ? ເທື່ອດຽວ. ເຫັນເທື່ອດຽວແລ້ວເອົາເລີຍ. ເຈົ້າ. ແຕ່ຄັນຄິດຍ້ອນໄປໄດ້ນີ້ ເຈົ້າຢາກໄດ້ຜົວບໍ່ນ້ອງຕຸ້ມ? ມາເຈີແບບນີ້ ບໍ່ຢາກໄດ້ແມ່ນບໍ່? ຢາກໄດ້ແລ້ວ. ສະແດງວ່າເຈົ້າກໍຄິດເນາະ. ເອົາມາລະຄິດ ສະແດງວ່າເຈົ້າຄິດຜິດແມ່ນບໍ່ນ້ອງຕຸ້ມ ທີ່ຈະເອົາຜົວນີ້? ຄັນຍ້ອນເວລາກັບໄປໄດ້ກໍຊິບໍ່ເອົາແລ້ວເນາະ. ເຈົ້າຢາກອັນນັ້ນກ່ອນບໍ່ນ້ອງຕຸ້ມ? ເຈົ້າຢາກເຮັດຫຍັງກ່ອນ ຄັນສົມມຸດວ່າບໍ່ໄດ້ເອົາຜົວນີ້? ໄປເຮັດວຽກ. ຢາກໄປເຮັດວຽກ ຫາເງິນເນາະ. ສະບາຍດີທ່ານຜູ້ຊົມທຸກທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງກະປິ Channel. ມື້ນີ້ເຮົາເດີນທາງມາຫານ້ອງຕຸ້ມພີ່ນ້ອງ. ນ້ອງຕຸ້ມນະມານອນຢູ່ເຮືອນແມ່ ເພາະວ່າໄປຄລີນິກ ບ່າວບິລລີພາໄປຄລີນິກລະ ມານອນຢູ່ເຮືອນແມ່ ເພາະວ່າມັນຈັ່ງໃກ້ໂຮງໝໍ. ໝໍເພິ່ນນັດໄປນັ້ນ ປະມານ 3 ມື້ນີ້ແຫຼະພີ່ນ້ອງ ຄັນວ່າປີຈຳບໍ່ຜິດໄດ໋. ດຽວໄປຖາມເບິ່ງນ້ອງນຳກັນພີ່ນ້ອງ. ມື້ນີ້ພໍດີເຫັນນ້ອງຕຸ້ມມັນຍ່າງຢູ່ລຸ່ມ ຍ່າງເລາະບ້ານຫັ້ນແຫຼະ ເພາະວ່າຢູ່ນີ້ກັບຢູ່ບ້ານຕົວເອງກັບຢູ່ບ້ານຂອງອາກວາງນະ ມັນຕ່າງກັນເດ້ພີ່ນ້ອງ. ຢູ່ພຸ້ນນະນ້ອງບໍ່ມີໝູ່ຊ້ຳ. ດຽວໄປຖາມເບິ່ງນ້ອງນຳກັນ ເພາະວ່າມື້ວານນີ້ນ້ອງມັນເລົ່າຄວາມໃນໃຈນ້ອງໃຫ້ເຮົາຟັງກັນ ຕອນອາກວາງມາຢູ່ນັ້ນ ຫຼາຍຢ່າງເດ້ພີ່ນ້ອງ. ໂຕຫຍໍ້ມາຊະ ເລື່ອງເອົາຜົວແຕ່ນ້ອຍນີ້ແຫຼະ ນ້ອງວ່ານ້ອງຄິດຜິດພີ່ນ້ອງ ຄິດຜິດຫຼາຍຫັ້ນແຫຼະ. ຄິດຜິດແຕ່ນ້ອຍ ເຫັນກັນເທື່ອດຽວກັບອາກວາງໜຶ່ງກໍເອົາກັນແລ້ວ ຍັງບໍ່ທັນໄດ້ຮູ້ນິໄສກັນຊ້ຳພີ່ນ້ອງ. ໄປດອງເທື່ອດຽວໜຶ່ງ ກໍເຫັນກັນເທື່ອດຽວແລ້ວກໍເມືອນຳກັນເລີຍ ແລ້ວເອົາກັນເລີຍຫັ້ນແຫຼະພີ່ນ້ອງ. ຍັງບໍ່ໄດ້ຮູ້ນິໄສໃຈຄໍກັນຊ້ຳ ບັດນີ້ມາເອົາແລ້ວພັດຄິດຜິດເດ້ພີ່ນ້ອງ ເພາະວ່າມັນທຸກ. ປົກກະຕິນະ ເຮົາເອົາຊີວິດລອດຜູ້ດຽວ ຫາເງິນກໍ ຖ້າວ່າໄດ້ເງິນກໍໃຫ້ພໍ່ໃຫ້ແມ່ ອັນນີ້ກໍມັນຕ້ອງໄດ້ລ້ຽງເອົາກັນຫຼາຍຢ່າງພີ່ນ້ອງ ມັນຍາກຫັ້ນແຫຼະ. ອີກຢ່າງກໍຄືຍັງບໍ່ໄດ້ໃຊ້ຊີວິດເປັນໄວລຸ້ນຊ້ຳ ມາເປັນຜູ້ໃຫຍ່ເລີຍ ບໍ່ໄດ້ເປັນສາວຊ້ຳພີ່ນ້ອງ ຂ້າມໄວຫັ້ນແຫຼະ. ໂອເຄພີ່ນ້ອງ ດຽວໄປຖາມເບິ່ງນ້ອງນຳກັນ. ເອົາ ສະບາຍດີອີ່ຫຼ້າ. ສະບາຍດີ. ກີ້ນີ້ໄມບໍ່ໄດ້ຍິນ. ຫຼິ້ນບໍ່ມື້ນີ້ນະ? ໂດຍ. ໄປຫຼິ້ນໃສມື້ນີ້? ຫຼິ້ນ ຍ່າງເລາະຕາມບ້ານ. ໄຄແດ່ລະຄັນນັ້ນ? ໄຄແດ່. ໃສ ໃຫ້ເບິ່ງແດ່ດູ. ກິນລະຢານະ? ກິນລະ. ຢາໂຕມາໃຫ້ມື້ວານນີ້ກິນຕິ? ກິນ. ເຫັນລະວະຢາໂຕອັນນັ້ນ? ບໍ່ເຫັນ. ເບິ່ງຊິທວນໃຫ້ພີ່ນ້ອງຟັງ. ນ້ອງຕຸ້ມນະ ບ່າວບິລລີເນາະ ພາໄປ ພາໄປໂຮງໝໍ ຫຼືວ່າໄປຄລີນິກ? ໄປຄລີນິກ. ຄລີນິກ. ລະໝໍເພິ່ນແຕ່ງຢາໃຫ້ຮຽບຮ້ອຍແມ່ນບໍ່? ໂດຍ. ແລ້ວຢາໄປໃສ? ລອງເວົ້າໃຫ້ທ່ານຜູ້ຊົມຟັງເບິ່ງ. ລອງເວົ້າເບິ່ງອີ່ຫຼ້າ. ໂອ້ຍ. ເສຍ. ເສຍ. ນ້ອງເຈົ້າຖິ້ມບໍ່? ໂດຍ. ນ້ອງຂ້ອຍຈັບ ຈັບ. ນ້ອງເຈົ້າຈັບໄປແລ້ວບໍ່ເຫັນເລີຍ? ໂດຍ. ແຄ່ແຕ່ມື້ວານນີ້ເຮົາຊື້ຢາ ມັນກໍບໍ່ໄດ້ຮູ້ດອກວ່ານ້ອງຕຸ້ມໄປຫາໝໍ ໄປຄລີນິກ. ຍັງຄັນແຮງບໍ່ນ້ອງຕຸ້ມ? ຍັງຄັນ. ເຈົ້າອາບນ້ຳໃສ? ອາບນ້ຳຫ້ວຍ. ໂດຍ. ຍັງບໍ່ທັນເຊົາອາບນ້ຳຫ້ວຍ ມັນກໍບໍ່ເຊົາຄັນແລ້ວອີ່ຫຼ້າ. ຄະລຳເອົາກ່ອນແຫຼະ. ເບິ່ງ ປ້າ ແດງແທ້ແດງວ່ານ້ອງຕຸ້ມ. ເບິ່ງພີ່ນ້ອງ ໝົດເລີຍກະໂຕ ຕາມຄໍຕາມຫຍັງນີ້ກະເຕັມໝົດເລີຍເນາະ. ເຈົ້າເກົາຫຼາຍບໍ່ອີ່ຫຼ້າ? ແຮງເກົາມັນແຮງລາມເດ້ນ້ອງຕຸ້ມ. ກະແປ້ງຫຍັງເຈົ້າໃຊ້ບໍ່? ໃຊ້. ມື້ວານນີ້ມີກະແປ້ງ ຊື້ກະແປ້ງຕົວນັ້ນມາໃຫ້ ມັນອາດຈະຢຸດຜື່ນຄັນ. ຢາເຈົ້າກິນເຂົ້າແລ້ວລະກິນເດີ ມັນຈັ່ງດີ. ໂດຍ. ກິນໃຫ້ມັນ ທີ່ວ່າມັນຕ້ອງມີລະບຽບແດ່ໜ້ອຍໜຶ່ງ. ຢາກເມືອຢູ່ບໍ່ນີ້? ບໍ່ ບໍ່ຢາກເມືອແຫຼະ. ຢູ່ນີ້ກັບຢູ່ເຮືອນຢູ່ໃສຄັກກວ່າກັນນ້ອງຕຸ້ມ? ນີ້. ຢູ່ນີ້ເນາະ. ເປັນຫຍັງຢູ່ນີ້ຄືຄັກກ່ອນ? ມີໝູ່ບໍ່? ໂດຍ. ມີໝູ່. ໄປຢູ່ພຸ້ນເດ້ນ້ອງຕຸ້ມ ມີຄົນເວົ້າມີຄົນອີ່ຫຍັງນຳຢູ່ບໍ່? ໂດຍ. ມີໝູ່ບໍ່ຢູ່ບ້ານນັ້ນນະ? ບໍ່ມີເລີຍ. ໂດຍ. ອັນແຕ່ລະມື້ເຈົ້າໄປຫຼິ້ນຢູ່ໃສນ້ອງຕຸ້ມ ຢູ່ພຸ້ນ? ຫຼິ້ນຢູ່ແມ່ແລ. ແມ່ແລ ເອີຍ ໂຕຢູ່ຂ້າງເຮືອນນະ. ໂດຍ. ມີແຕ່ຜູ້ດຽວ. ໄປນ້ອງຕຸ້ມໄປຢູ່ຮົ່ມໄປ. ເພາະວ່າລູກຂອງອ້າຍນ້ອງນ້ອງຕຸ້ມກໍແປດຄົນພຸ້ນ. ຍັງຄັນແຮງເດ້. ຍັງຄັນ. ອາກວາງໄປໃສນ້ອງຕຸ້ມ? ໂອ້ ຈັກໄປໃສ ກໍໄປອາບນ້ຳ. ອາກວາງໄປອາບນ້ຳ. ຖ້າສົມມຸດວ່າເຈົ້າໄດ້ຢູ່ນີ້ ຫຼື ກັບໄປເຮືອນນີ້ ເຈົ້າຊິເລືອກຢູ່ໃສດີກ່ອນນ້ອງຕຸ້ມ? ຢູ່ນີ້ ຢາກຢູ່ນີ້ຫຼາຍກ່ອນ. ແລະອີກຢ່າງໜຶ່ງກໍຄືມັນກໍສະດວກສະບາຍຫຼາຍຢ່າງຢູ່ນີ້ນະ. ຄັນເຮົາຢາກໄປຂາຍເຄື່ອງຂາຍຂອງກໍໃກ້ໆນີ້ໂລດເນາະ. ອອກໄປໜ້ອຍໜຶ່ງກໍຮອດທາງໂລດ. ແຕ່ວ່າຢູ່ບ້ານນາກວາງຫັ້ນມັນຍາກ ຢ່າງໜຶ່ງກໍຄືມັນໄກເນາະ ນ້ອງຕຸ້ມເນາະ. ຊົ່ວຊິຮອດ. ຈະກິນເຂົ້າກິນນ້ຳນີ້ຄະລຳຢູ່ບໍ່ ນ້ອງຕຸ້ມ? ປົກກະຕິຈະກິນກັບອີ່ຫຍັງ? ກິນໄອ້ປາ ປາ ຄະລຳຢູ່ເນາະ. ຄັນໄກ່ຫຍັງເຈົ້າກໍກິນຫວາ? ໄກ່ເຈົ້າກໍກິນບໍ່ອີ່ຫຼ້າ? ບໍ່ໄດ້ກິນຕິ? ຄະລຳເອົາກ່ອນ ຢ້ານມັນຄັນ. ເບິ່ງນີ້ ນ້ອງຕຸ້ມ ທາງຫຼັງເຈົ້າແຮ່ງກະເຕັກເລີຍ. ຈັກມື້ແລ້ວນ້ອງຕຸ້ມ ເຈົ້າເປັນແບບນີ້ ຜື່ນຂຶ້ນແບບນີ້? ສອງສາມມື້ ສີ່ມື້ ສອງສາມມື້ ມັນຂຶ້ນໜັກເນາະ. ເຈົ້າຮູ້ສຶກວ່າມັນຍຸບ ເລີ່ມລົງແດ່ແລ້ວບໍ່? ກ່ອນໜ້ານີ້ຫຼາຍກວ່ານີ້ອີກ. ຄັນໃນຊີດອ້າຍ ຊີດອ້າຍ ນ້ອງຕຸ້ມ ຢ່າເກົາຫຼາຍຫຼາຍ ນ້ອງຕຸ້ມນະ. ເອົາກະແປ້ງ ເຈົ້າຄືບໍ່ເອົາກະແປ້ງໃສ່ແດ່? ໂອ້ ແປ້ງຕົວນັ້ນ ແປ້ງເຢັນໃສ່ນີ້ມັນໜ້າຈະແຫ້ງອັນນັ້ນ ບໍ່ຕ້ອງໃສ່ເທື່ອແປ້ງເຢັນນັ້ນ. ກະແປ້ງບໍ່ເຢັນ. ເອີ ໃສ່ຕົວບໍ່ເຢັນ ຊື້ມາມື້ວານນີ້ກໍບໍ່ແມ່ນແປ້ງເຢັນ. ເອົາໃສ່ ໝົດເລີຍໄດ໋ ເບິດເລີຍບໍ່ນ້ອງຕຸ້ມ? ແຂ້ງຂາຫຍັງກໍຜື່ນຂຶ້ນໝົດບໍ່? ໝົດເລີຍ. ໜ້າກໍຍັງຂຶ້ນພຸ້ນນະພີ່ນ້ອງ. ເຈົ້າໄດ້ແຍງແວ່ນເບິ່ງແລ້ວບໍ່ນ້ອງຕຸ້ມ? ບໍ່ໄດ້ແຍງເລີຍ. ຂຶ້ນຕາມນີ້ກໍຂຶ້ນຕາມໜ້າຜາກນີ້ແຫຼະ. ຫົວນີ້ຄັນໝົດ. ຄັນໝົດເລີຍຫົວ. ເຈົ້າກໍໄດ້ສະບໍ່? ສະ. ອີກຢ່າງໜຶ່ງຄືເຈົ້າຈະຟ້າວໄປອາບແທ້ນ້ອງຕຸ້ມ ນ້ຳຫ້ວຍນັ້ນ. ຕົ້ມນ້ຳກ່ອນ ຄັນວ່າຢາກອາບນ້ຳຮ້ອນກໍປະໄວ້ກ່ອນ ປະສົມກັບນ້ຳເຢັນຫັ້ນ. ມັນຄັນນະນ້ອງຕຸ້ມ ອາບນ້ຳຫ້ວຍນັ້ນ. ທີ່ແທ້ນັ້ນກໍເຈົ້າຍັງບໍ່ທັນໄດ້ອາບ. ນ້ອງຕຸ້ມນະເວົ້າກັບເຮົາຕັ້ງແຕ່ມື້ໃດວະ ມາແຕ່ໂຮງໝໍພໍດີມື້ດຽວແຫຼະ. ມື້ມາແຕ່ໂຮງໝໍ ຢາກໄປອາບນ້ຳຫ້ວຍ ຢາກເຊົາແລ້ວຢາກໄປອາບນ້ຳຫ້ວຍ. ໄປອີ່ຫຼີກໍຄັນບາດນີ້ ນ້ອງຕຸ້ມເອີຍ. ຕາມມືຕາມຫຍັງນີ້ ທໍລະມານ. ຄືນັ້ນຫັ້ນແຫຼະ ຢ່າອັນນັ້ນເທື່ອ ຄະລຳໄດ້ກໍຄະລຳກ່ອນ ນ້ຳຫ້ວຍນັ້ນ ມັນຍັງຄັນ. ແຕ່ມ່ວນນຳຢູ່ນີ້ ໝູ່ຫຼາຍບໍ່ນ້ອງຕຸ້ມ ຢູ່ບ້ານນີ້? ຫຼາຍ. ໝູ່ຫຼາຍ ເຈົ້າກໍຫຼິ້ນນຳໝູ່ຕິ? ໂດຍ. ເຂົາເຈົ້າກໍຍັງບໍ່ທັນໄດ້ເອົາຜົວເນາະ. ໂດຍ. ຊ່ຳຊິຫຼິ້ນເຂົາເຊີ ເດັກນ້ອຍເດ້ພີ່ນ້ອງ 13 14 ປີ ຊ່ຳຊິຫຼິ້ນແລ້ວ ເຂົາເຕັ້ນນຳບ້ານນີ້ຕຶງຕັງຕຶງຕັງ. ຢາກເຕັ້ນນຳເຂົາອີກບໍ່ນ້ອງຕຸ້ມ? ບໍ່ເຫຼືອແລ້ວ ແຕ່ວ່ານັ້ນ ຕອນນີ້ກໍໄປເຕັ້ນແມ່ນບໍ່? ຍັງບໍ່ທັນໄດ້ເປັນສາວພີ່ນ້ອງ ເປັນຜູ້ໃຫຍ່ແລ້ວ ໃຊ້ຊີວິດເປັນຜູ້ໃຫຍ່ແລ້ວ ຍັງບໍ່ທັນໄດ້ເປັນສາວຊ້ຳ. ນ້ອງຕຸ້ມເອີຍ ກາງຄືນເຈົ້າກໍໄປຫຼິ້ນນຳເຂົາເຈົ້າບໍ່? ໄປຫຼິ້ນ. ໄປຢູ່ ໄປແຕ່ວ່າມັນກໍຍາກຫັ້ນແຫຼະພີ່ນ້ອງ ຄັນ ໄປກໍເກົ່າແມ່ນບໍ່? ຄັນ ເຂົາຊ່ຳຊິຫຼິ້ນ. ໃຫ້ເບິ່ງນີ້ ເຈົ້າໜ້າຈະບໍ່ດີງ່າຍແລ້ວ ຄັນເຈົ້າບໍ່ຄະລຳນີ້ນ້ອງຕຸ້ມ. ໂດຍ. ຢູ່ນີ້ກິນຕົວໃດ? ໝໍເພິ່ນຫ້າມໃຫ້ກິນຫຍັງແດ່? ຈື່ຢູ່ບໍ່? ບໍ່ຈື່. ຊິເຮັດແນວໃດບາດນີ້ບໍ່ຈື່? ໝໍເພິ່ນບອກດອກວ່າບໍ່ໃຫ້ກິນຫຍັງແດ່ ອັນໃດມັນຄັນກະ ສ່ວນຫຼາຍແລ້ວມັນໄກ່ ແລ້ວກະອີ່ຫຍັງອີກຫຼາຍອັນພີ່ນ້ອງ ກະປີກໍບໍ່ຈື່ຄືກັນ ເຮົາຍັງບໍ່ເຄີຍເປັນແບບນີ້. ຈັກຢາແກ້ແພ້ໝໍກໍເອົາໃຫ້ກິນບໍ່? ໂດຍ. ແຕ່ຊື້ຢາມາເຈົ້າທັນໄດ້ກິນແລ້ວນ້ອງຕຸ້ມ ຕອນອ້າຍບິລລີຊື້ໃຫ້? ກິນ. ກິນລະເສຍ? ໂດຍ. ໃຄແຕ່ຍັງໄດ້ກິນ. ຜູ້ໃດເປັນຄົນເຮັດນັ້ນ? ນ້ອງຂ້ອຍນ້ອຍ. ຜູ້ນີ້ບໍ່? ບໍ່. ເສື້ອຂຽວນີ້? ບໍ່. ບໍ່ແມ່ນ. ນ້ອຍອີກກວ່ານີ້ອີກ. ເອົາໄວ້ດີໆລະນ້ອງຕຸ້ມ ຢາ ຊ່ຳບໍ່ມີຜົນຫຍັງແດ່ ຈະໄປຫາໝໍພັດ ກັບມາພັດຢາບໍ່ເຫັນ. ເຂົາເຈົ້າສັກຢາບໍ່ນ້ອງຕຸ້ມ? ສັກ. ຈັກມື້ໝໍນັດໄປຈັກເທື່ອ? ມື້ອື່ນໄປແລ້ວ. ມື້ອື່ນໄປອີກ? ໂດຍ. ມື້ນີ້ກໍໄປບໍ່? ໄປ. ໄປ ສາມມື້ ສາມມື້ ສາມມື້ກໍໄປແລ້ວລະເມືອແມ່ນບໍ່ມື້ນີ້? ໂດຍ. ເມືອແລ້ວກໍກັບສູ່ວົງວົນເກົ່າ. ໂດຍ. ເຫງົາ. ເອົາ ບໍ່ໄດ້ມີຜູ້ໃດເວົ້ານຳເດ້ພີ່ນ້ອງ ໝູ່ກໍບໍ່ມີ ເວົ້າກັບອັນ ຫຼິ້ນກັບແມ່ເມຍຜູ້ຊື່ແຫຼຫັ້ນແຫຼະ ສອງຄົນ. ໂດຍ. ຊິໄປເຕັ້ນຄືເຂົາເຈົ້າກໍເຕັ້ນບໍ່ໄດ້ລະ ຢູ່ພຸ້ນບໍ່ແມ່ນບ້ານຕົວເອງ. ມື້ນີ້ຈະຊ່ຳຊິຫຼິ້ນອິດສະຫຼະ ຈະຍ່າງເລາະບ້ານແລ້ວບໍ່ນ້ອງຕຸ້ມ? ຍ່າງຫຼິ້ນເນາະ. ໂດຍ. ເພາະວ່າຊ່ຳເກັບກົດໄດ້ພີ່ນ້ອງ ຢູ່ກຳນະ. ຈັກມື້ນ້ອງຕຸ້ມຈະຢູ່ກຳ? ຈື່ຢູ່ບໍ່? ມັນຫ້າຫົກມື້ນີ້ລະເນາະ. ບໍ່ຈື່. ຢູ່ນັ້ນລະບໍ່ໄດ້ໄປໃສເລີຍເດ້ພີ່ນ້ອງ ບໍ່ໄດ້ຍ່າງ ບໍ່ໄດ້ຫຍັງ ເກັບກົດຂະໜາດເລີຍນະ. ແຕ່ວ່າໄປບໍ່ໄດ້ ເຈັບບາດ. ຕັ້ງແຕ່ໄປຫາໝໍມາ ກັບມາບ້ານນີ້ກໍອາການກໍດີຂຶ້ນແລ້ວບໍ່? ໂດຍ. ໃຄແຕ່ຍັງດີອັນໜຶ່ງ ແຕ່ວ່າຍັງອີກອັນໜຶ່ງ ຍັງຄັນຢູ່ອີກ. ຕຸ້ມເອີຍ ອາກາດຮ້ອນແຮງກະເຕັກແລ້ວ ອາບນ້ຳອາບຫຍັງຕະຫຼອດ ເຫື່ອເຮົາອອກມັນແຮງຊ່ຳຕຸ່ມພົນເຫື່ອນະ ລາມ. ເຈົ້າເກົາແຮງລາມນະນ້ອງຕຸ້ມ ແຕ່ໃຫ້ມັນໜ້ອຍດຽວໜຶ່ງ ເກົາແລ້ວກໍລາມອອກ ລາມອອກ. ຢາທາໝໍກໍໃຫ້ບໍ່? ໃຫ້ ແຕ່ວ່າຫາຍໝົດເລີຍ. ຍັງ ຍັງຢູ່ຢາທາ. ເຈົ້າໃຊ້ຢູ່ບໍ່ນີ້? ໃຊ້ ໃຊ້ແລ້ວ. ອາບນ້ຳແລ້ວກໍໃຊ້ ໃຫ້ມັນສະອາດແລ້ວກໍໃຊ້. ຊອກບໍ່ເຫັນເລີຍຢາ ຈັກໄປຖິ້ມຢູ່ໃສ? ຈັກບໍ່ເຫັນເລີຍ. ຕາມນີ້ແຫຼະນະ ມັນຢາກຮົກແດ່ໜ້ອຍໜຶ່ງ ແລ້ວມັນບໍ່ເຫັນຊື່ໆ ແລ້ວມັນບໍ່ໄກຈາກນີ້ດອກ. ເຮືອນແມ່ນມ້າງລະແມ່ນບໍ່ນ້ອງຕຸ້ມ? ແມ່ນ. ປູ່ເຈົ້າເນາະ. ໂຕຂ້າມໄປຫ້ວຍຝັ່ງນັ້ນພີ່ນ້ອງ. ແຕ່ກີ້ເຮົາກໍມາຖ່າຍລາວຕະຫຼອດນັ້ນແຫຼະ ແຕ່ວ່າຕອນນີ້ລາວເສຍແລ້ວ ເສຍກໍປະມານຈັກເດືອນແລ້ວນ້ອງຕຸ້ມ ປູ່ເຈົ້າເສຍ? ບໍ່ຈື່ເລີຍ. ອາກວງບໍ່ຄອງຢາກເມືອບໍ່? ບໍ່ ບໍ່ຄອງເນາະ. ທ່ຽວມານີ້ໄດ້ໝູ່ຢູ່ນີ້ບັດ ບໍ່ຢາກເມືອເລີຍ. ຢາກເມືອເລີຍ. ຄືເວົ້າແຫຼະພີ່ນ້ອງ ຢູ່ນີ້ມັນກໍສະດວກສະບາຍຫຼາຍອັນ ເພາະວ່າເຮົາເຮັດຫຍັງມັນກໍໃກ້ກັບ ທີ່ວ່າມັນບໍ່ໄກຈາກຕະຫຼາດເຊໂປນປານໃດຊ້ຳ. ອັນນີ້ກໍຄືມານອນນີ້ຍ້ອນຫຍັງ ຍັງຕ້ອງໄດ້ທ່ຽວໄປຕາມທີ່ໝໍເພິ່ນນັດຢູ່ ມັນກໍບໍ່ໄກຫຼາຍ ປະມານກິໂລໜຶ່ງ 2 ກິໂລນີ້ແຫຼະພີ່ນ້ອງ ແຕ່ນີ້ຫາຄລີນິກ. ຄັນໄປແຕ່ເຮືອນນ້ອງຕຸ້ມນັ້ນ ໂອ້ຍ ພີ່ນ້ອງເອີຍ ແຕ່ປາກທາງເຂົ້າໄປຮອດເຮືອນເຈົ້າກໍພໍແຮງແລ້ວນ້ອງຕຸ້ມ. ໂດຍ. ເກີດລູກກໍຍັງເອົາບໍ່ທັນ. ອັນນີ້ແຫຼະທີ່ແນະນຳໃຫ້ຕັ້ງແຕ່ຕອນນ້ອງຕຸ້ມຖືພາໃຫ້ ຢາກມາຢູ່ເຮືອນແມ່ນະ ມັນຈັ່ງສະບາຍກ່ອນ. ມັນຈະເກີດລູກກໍໄປໃກ້ໆນີ້ໂລດ. ຕອນເຈົ້າເກີດລູກນະນ້ອງຕຸ້ມ ມັນບໍ່ມີລົດບໍ່? ບໍ່ມີລົດ ຢາກໄປ ຢາກໄປ ບໍ່ມີ. ອີກຢ່າງມັນກໍເດິກແລ້ວແມ່ນບໍ່? ເດິກ ປະມານ 3 ໂມງ. ນີ້ແຫຼະພີ່ນ້ອງ ມັນຍາກນັ້ນ ເຮົາຈັ່ງໄດ້ແນະນຳແບບນັ້ນໄປ. ຄັນຜູ້ໃດຕິດຕາມເບິ່ງກໍໜ້າຈະຮູ້ພີ່ນ້ອງ ເຮົາເວົ້າເກືອບທຸກຄລິບເລີຍ ແນະນຳໃຫ້ມາຢູ່ເຮືອນແມ່ເອົາ ມັນຈັ່ງສະບາຍ. ເຈັບທ້ອງ 3 ໂມງ ເກີດບໍ່ 3 ໂມງ ຫຼືເຈັບທ້ອງ? ເຈັບທ້ອງ ປະມານ 4 ໂມງອອກລູກ. 4 ໂມງອອກ ກໍຈະໂທບອກແມ່ເຈົ້າ ແມ່ເຈົ້າຂ້ຽວໄປເລີຍແມ່ນບໍ່? ໂດຍ. ຖ້າບໍ່ມີແມ່ນີ້ແຮງກະແຕກແລ້ວນ້ອງຕຸ້ມນີ້ ແບບນີ້ແຫຼະ. ແຕ່ອັນເຮືອນນ້ອງຕຸ້ມມາຮອດທາງນີ້ຊ້ຳ ແຕ່ນີ້ໂຮງໝໍຍັງໃກ້ກ່ອນ ແຕ່ເຮືອນເຈົ້ານີ້ຮອດໂຮງໝໍ. ໂດຍ. ມັນໄກແຮງພີ່ນ້ອງ ທາງກໍປ່ຽວ ອີກຢ່າງກໍຄືບໍ່ມີລົດນັ້ນແຫຼະ ມັນຍາກ. ຢູ່ນີ້ກໍສະດວກສະບາຍ. ເອົ້າ ບັດນີ້ພໍ່ເຈົ້າຊິມ້າງເຮືອນມື້ໃດນ້ອງຕຸ້ມນີ້? ຈັກ ພໍ່ ເຈົ້າກໍໄດ້ບອກພໍ່ເຈົ້າຢູ່ບໍ່ນ້ອງຕຸ້ມ? ບອກ. ຈະບອກວ່າແນວໃດ? ບໍ່ໃຫ້ມ້າງ. ບໍ່ໃຫ້ມ້າງແມ່ນບໍ່? ຄັນມ້າງເຈົ້າຊິໄປຢູ່ໃສເນາະ? ອາຍໝູ່ ອາຍໝູ່ຢູ່ເຮືອນ. ອາຍໝູ່ ອາຍມັນກໍບໍ່ອັນນັ້ນດອກ ແຕ່ວ່າມັນຍາກ ບັດເຮົາຊິນອນຊິຫຍັງ ມັນບໍ່ມີບ່ອນນອນ. ອ້າຍເຈົ້າຜູ້ນັ້ນໄປໃສລະນ້ອງຕຸ້ມ? ຢູ່ໃສ? ນອນຢູ່ຫັ້ນນະ? ນອນ. ຜູ້ນອນນະ? ນອນ. ອາຍບໍ່ອ້າຍເຈົ້ານີ້? ອາຍບໍ່? ຢູ່ກໍຢູ່ນຳກັນນີ້. ໂອ້ຍ ແຕ່ວ່າຢາກໃຫ້ມ້າງ ຈະຕ້ອງໄດ້ບອກພໍ່ເຈົ້າແຫຼະ ຕົວພໍ່ເຈົ້າໜ້າຈະຝັງໃຈດອກ. ໂດຍ. ບໍ່ບອກກໍ ບອກບໍ່ໄດ້ກໍຮ້າຍແມ່ນບໍ່ນ້ອງຕຸ້ມ? ແບບນັ້ນຕ້ອງໄດ້ຮ້າຍແຫຼະພີ່ນ້ອງ ເພາະລາວກໍຄ້າຍໆກັນນັ້ນແຫຼະກັບອາກວາງກະ ແຕ່ອາກວາງນີ້ເຈົ້າຄັນແຂ້ວຕະຫຼອດແມ່ນບໍ່? ໄປນຳບໍ່ ໄປຄລີນິກນະ? ໄປ ບໍ່ໄດ້ໄປເລັ່ງຕິ? ໄວໆແດ່ ໝໍໄວໆແດ່ ບໍ່ແມ່ນເນາະ. ເຈົ້າບໍ່ໄດ້ໃສ່ສະໂລມຫວານ້ອງຕຸ້ມ? ບໍ່. ຊິມາໃສ່ສະໂລມແລ້ວຢ້ານອາກວາງໄປຫ້າມອີກຊັ້ນນະ. ຄັນແຂ້ວຄືນ້ອງຕຸ້ມນີ້ ໂອ້ຍ ອີ່ຫຍັງກໍ ຄົນອາຍຸໜ້ອຍໄດ້ແນະນຳຄົນອາຍຸຫຼາຍ. ອາບນ້ຳແລ້ວນ້ອງຕຸ້ມມື້ນີ້ນະ? ອາບ. ຕອນແລງເຈົ້າກໍຕົ້ມນ້ຳ ຄືເຈົ້າຊິອາບນີ້ປະມານ 5 ໂມງ ເຈົ້າກໍຕົ້ມໄວ້ຕັ້ງແຕ່ 3 ໂມງພຸ້ນແຫຼະ ປະໄວ້ໃຫ້ມັນເຢັນແລ້ວຈັ່ງອາບ. ໂດຍ. ບໍ່ຊັ້ນບໍ່ໄດ້ນະພີ່ນ້ອງ ນ້ຳຫ້ວຍນະ. ໂທລະສັບຕັດພີ່ນ້ອງ ອີກ 3 ວິ. ໂປຣເທັກ ອັນນີ້ຢູ່ໃນກິນ ຕອນນ້ອງຕຸ້ມໜ້ອຍໜຶ່ງ. ສະບູ ເຮົາໃຊ້ສະບູອັນນີ້ເອົາໄດ້ແລ້ວນະ ມັນເປັນສະບູລ້າງພວກອັນ ເພິ່ນຫຍັງວ່າ ພວກແບັກທີເຣຍ ພວກອັນ ເຮົາຍາກເດ້ພີ່ນ້ອງ ພະຍາດ ພວກຜິວໜັງນະ ໄປຕະຫຼາດມັນ ບໍ່ຮູ້ວ່ານ້ອງຊິກິນຫຍັງແນ່ ຢ້ານນ້ອງແພ້. ປະເພດສະບູນະທີ່ໃຊ້ມາ ໂຕທີ່ສະອາດນີ້ແມ່ນສະບູອັນນີ້ແຫຼະ. ເມື່ອກີ້ນີ້ໂທລະສັບຮ້ອນນີ້ແຫຼະ ມັນຕັດ ເລີຍບໍ່ໄດ້ຖ່າຍກ່ອນ. ເມື່ອກີ້ນີ້ເອົາເຄື່ອງມາຕ້ອນ ກິນອັນນີ້ເດີນ້ອງຕຸ້ມ ຕອນແລງນັ້ນ. ໂດຍ. ເຄື່ອງອາຫານມື້ນີ້ໜ້າຈະບໍ່ຄັນ ໝາກໄມ້ໝາກຕອກນະ ເອົາສູ່ນ້ອງກິນເດີ. ໂດຍ. ຢາກເມືອຢູ່ບໍ່ດຽວນີ້? ຢາກເມືອ. ຢາກເມືອ. ເຈົ້າເຄີຍເວົ້າກັບອາກວາງບໍ່ວ່າຊວນມາຢູ່ນີ້ ເຈົ້າເຄີຍບໍ່? ບໍ່ເຄີຍ. ແຕ່ວ່າຢາກຢູ່ນີ້ ຢາກຢູ່ນີ້ຫຼາຍກ່ອນ. ມັນສະບາຍນັ້ນນີ້ເລີຍເນາະ. ນ້ອງຕຸ້ມ ເຈົ້າເຫັນໝູ່ເຈົ້າຫຼິ້ນນີ້ ເຈົ້າຢາກຫຼິ້ນນຳເຂົາເຈົ້າບໍ່? ເຈົ້າກໍຫຼິ້ນເນາະ. ແຕ່ຄັນຄິດຍ້ອນໄປໄດ້ນີ້ ເຈົ້າຢາກໄດ້ຜົວບໍ່ນ້ອງຕຸ້ມ? ມາເຈີແບບນີ້ ບໍ່ຢາກໄດ້ແມ່ນບໍ່? ຢາກໄດ້ແລ້ວ. ສະແດງວ່າເຈົ້າກໍຄິດເນາະ. ເອົາມາລະຄິດ ສະແດງວ່າເຈົ້າຄິດຜິດແມ່ນບໍ່ນ້ອງຕຸ້ມ ທີ່ຈະເອົາຜົວນີ້? ຄັນຍ້ອນເວລາກັບໄປໄດ້ກໍຊິບໍ່ເອົາແລ້ວເນາະ. ເຈົ້າຢາກອັນນັ້ນກ່ອນບໍ່ນ້ອງຕຸ້ມ? ເຈົ້າຢາກເຮັດຫຍັງກ່ອນ ຄັນສົມມຸດວ່າບໍ່ໄດ້ເອົາຜົວນີ້? ໄປເຮັດວຽກ. ຢາກໄປເຮັດວຽກ ຫາເງິນເນາະ. ໂດຍ. ເພາະວ່າແຕ່ກ່ອນໜ້ານີ້ນະ ນ້ອງຕຸ້ມກໍໄປຫາເງິນ. ເຈົ້າໄປເຮັດວຽກຢູ່ຮ້ານຫວຽດນັ້ນດົນບໍ່ນ້ອງຕຸ້ມ? ດົນ. ເຮັດຕັ້ງແຕ່ນ້ອຍໆແມ່ນບໍ່? ໂດຍ. ຈົນໃຫຍ່ ໃຫຍ່ຍ້ອນຮ້ານຫວຽດລະນ້ອງຕຸ້ມ? ໂດຍ. ກິນນອນຢູ່ຫັ້ນເລີຍບໍ່? ຢູ່ຫັ້ນນະ ຫວຽດເຄີຍບອກບໍ່ວ່າຈະຟ້າວເອົາຜົວ? ບອກຕະຫຼອດ. ບອກຕະຫຼອດວ່າຈະຟ້າວເອົາເນາະ. ເອົາ. ດີຢູ່ໄດ໋ພີ່ນ້ອງ ຄັນວ່າແບບນັ້ນນະ. ແລ້ວເຈົ້າວ່າແນວໃດນ້ອງຕຸ້ມ ຢາກໄດ້ບໍ່? ຈຳເປັນ. ຈະໄປຫຼິ້ນວ່ານ້ອງຕຸ້ມ ຈັ່ງໃດກໍອາກວາງນີ້? ເຈີໄປດອງ. ໂອ້ ໄປດອງ ໄປດອງແລ້ວເຈີ ຍັງບໍ່ໄດ້ຮູ້ນິໄສກັນຊ້ຳແມ່ນບໍ່? ໄດ້ຮູ້ແລ້ວ. ເຫັນກັນຈັກເທື່ອນ້ອງຕຸ້ມ? ເທື່ອດຽວ. ເຫັນເທື່ອດຽວແລ້ວເອົາເລີຍ. ແລ້ວເຫັນ ຍັງບໍ່ໄດ້ຮູ້ຈັກກັນຊ້ຳເນາະ ເອົາກັນແລ້ວ. ບັດນີ້ມັນຍາກເດ້ພີ່ນ້ອງ ມາຊິປັບຄວາມເຂົ້າໃຈ ມາຮູ້ນິໄສກັນອີ່ຫຍັງຄັກແນ່ ບັດແບບນີ້ແຫຼະ ສ່ວນຫຼາຍເຂົາເຈົ້າເອົາກັນແປັບໜຶ່ງລະປະແມ່ນບໍ່? ເຂດຊິຈານີ້ ແທ້ ຄັນວ່າມາພາກັນສ້າງກັນສາຢູ່ນີ້ນະ ອ້າຍວ່າໜ້າຈະດີກວ່າຢູ່ພຸ້ນຫຼາຍນະ. ຢູ່ພຸ້ນນະມັນຍາກ ຍາກທຸກຢ່າງເລີຍ. ເຮັດວຽກເຮັດງານ ບໍ່ມີຮອດວຽກແມ່ນບໍ່ຢູ່ພຸ້ນນະ? ຢູ່ນີ້ກໍຍັງໄຄ ເພາະວ່າມັນຍັງມີວຽກ. ຄັນສົມມຸດຊັ້ນເນາະນ້ອງຕຸ້ມ ເຈົ້າກໍອາກວາງມາເຮັດຢູ່ນີ້ ປຸກກະຕ໊ອບ ຢູ່ພຸ້ນກໍຢູ່ກະຕ໊ອບຄືກັນ ກະຕ໊ອບນ້ອຍໆ ມາຢູ່ນີ້ພັດໄດ້ໄປເຮັດວຽກ ອາກວາງກໍໄປຫາຮັບຈ້າງຢູ່ນີ້ກໍໄດ້ເນາະ ວຽກບໍ່ກໍຫຼາຍແຖວນີ້. ເຈົ້າກໍຄືວ່າບໍ່ໄດ້ລ້ຽງລູກ ແລ້ວກໍຫາເຮັດວຽກເນາະ ມັນບໍ່ອຶດພີ່ນ້ອງ ຢູ່ນີ້ນະມັນງ່າຍ. ຖ້າເປັນໄປໄດ້ກໍບໍ່ເອົາດອກນະນ້ອງຕຸ້ມ ຄິດຜິດ. ໝູ່ເຈົ້າກໍເອົາແລ້ວບໍ່ນ້ອງຕຸ້ມ? ມີຈັກຄົນກໍເອົາ ໝູ່ເຈົ້າ? ຫຼາຍ. ລຸ້ນລາວຄາວດຽວກັນນີ້. ເຂົາກໍຄິດຄືກັນບໍ່ວ່າ ຄັນຮູ້ຊີ້ກໍບໍ່ເອົາແລ້ວ ເຂົາເຈົ້າກໍຄິດບໍ່? ຄິດ. ຄິດພຸ້ນ ນ້ອງຕຸ້ມເກົາຕະຫຼອດ ຄັນແຮງ. ອັນນີ້ບໍ່ນ້ອງຕຸ້ມອາຍເຈົ້ານະ? ເພິ່ນຢາກໄດ້ເມຍນະ. ຍ້ອນຫຍັງພີ່ນ້ອງ ມາເອົາແລ້ວ ແລ້ວບັດຮູ້ລົດຊາດເດ້ ມັນທຸກ ທຸກກ່ອນຢູ່ຄົນດຽວອີກແມ່ນບໍ່? ໂດຍ. ຕອນນັ້ນນະ ເຮັດວຽກຫຍັງໄດ້ ສົມມຸດເຈົ້າໄດ້ເງິນມາ ເຈົ້າຍັງເອົາເງິນໃຫ້ພໍ່ໃຫ້ແມ່ໄປຊື້ເຄື່ອງຊື້ຂອງເນາະ. ໂດຍ. ຊື້ເຂົ້າຊື້ນ້ຳ. ບັດນີ້ລະໄປບໍ່ໄດ້. ປ້າ ນ້ອງຕຸ້ມ ແຊະໃຫ້ເບິ່ງແດ່ມືເຈົ້ານີ້ ມັນຂຶ້ນຮອດຝ່າມືພຸ້ນນະ. ໜັກໃດ໋ ກຳລັງຂຶ້ນຮອດຝ່າມືນີ້ນະ. ຄັນກໍຊິຄັນກ່ອນໝູ່ອີກຝ່າມືນີ້. ແມ່ນບໍ່? ໂດຍ. ຝ່າມື ຝ່າມືຢຸດນ້ຳຕີນນ້ຳຫຍັງກໍຂຶ້ນໝົດບໍ່? ອ້າ ນ້ອງຕຸ້ມ ມື້ນີ້ເດ້ຊິເຊົາ. ໃຫ້ຜູ້ຊ່າງຊິວ່າ ອຸກແລ້ວເນາະ ມື້ອື່ນກໍຊິໄດ້ເມືອແລ້ວ. ຄັນຜູ້ໃດສັງເກດເບິ່ງຢູ່ນີ້ກັບຢູ່ພຸ້ນນະ ຕ່າງກັນໃດ໋ນ້ອງຕຸ້ມນະ. ຢູ່ນີ້ນະ ມັນມ່ວນເນາະ ຢູ່ນີ້ຊິວ່າກະ ມີຄົນເວົ້າ ມີຄົນອີ່ຫຍັງນຳຫຼາຍ ຫຼາຍຄົນ. ຢູ່ພຸ້ນມັນມີແຕ່ຄົນດຽວຊະພີ່ນ້ອງ ໄປກໍໄປແຕ່ເຮືອນຫຼັງດຽວ ຍ່າງນຳບ້ານກໍຍ່າງຊື່ໆເນາະ ບໍ່ໄດ້ຮູ້ຈັກໃຜເນາະ. ໄປຢູ່ບ້ານເຂົາກັບຢູ່ບ້ານຕົວເອງມັນກໍຕ່າງກັນພີ່ນ້ອງ. ຄັນເລືອກໄດ້ນີ້ກໍຢູ່ນີ້ຫຼາຍກ່ອນແມ່ນບໍ່? ໃຈເຈົ້ານັ້ນຢູ່ນີ້ແມ່ນບໍ່ນ້ອງຕຸ້ມ? ໂຕຢູ່ພຸ້ນແຕ່ໃຈຢູ່ນີ້. ເຈົ້າຄືບໍ່ລອງປຶກສາກັບອາກວງເບິ່ງຊັ້ນ ມາຢູ່ນີ້ ຊິບໍ່ດີກ່ອນບໍ່? ບໍ່ໄດ້ແມ່ນບໍ່ນ້ອງຕຸ້ມ? ບໍ່ໄດ້. ຢ້ານນັ້ນ ເຂົາເຈົ້າຖືບໍ່ຄືກັນພີ່ນ້ອງ ມັນເປັນຮີດຄອງເຂົາເຈົ້າເນາະ. ຜິດຜີບໍ່ ທາງສູ່ເຈົ້າເອີ້ນ? ໂດຍ. ປົກກະຕິນະ ຄືສົມມຸດວ່ານ້ອງຕຸ້ມໄປຢູ່ເຮືອນເຂົາເຈົ້ານີ້ ກັບມາເຮືອນກໍບໍ່ໄດ້ຊ້ຳເນາະ ບາງຄອບຄົວເນາະ. ໂດຍ. ບາງຄົນເຂົາຖືແບບ ອອກກໍຄືອອກເລີຍ ບໍ່ໃຫ້ກັບມາເຮືອນເລີຍ ນອນບໍ່ໄດ້ອີກແມ່ນບໍ່? ໂດຍ. ອັນນີ້ກໍໃຄແຕ່ເຂົາເຈົ້າເຂົ້າໃຈກັນພີ່ນ້ອງ ເຮົາກໍ ອັນທີ່ມັນສະດວກສະບາຍງ່າຍກັບໝູ່ກໍເຮັດ ເພາະວ່າມື້ໄປໂຮງໝໍນັ້ນ ເຮົາກໍຍັງມາສົ່ງນ້ອງຕຸ້ມຢູ່ເຮືອນ ເພາະວ່າມັນຍາກເດ້. ມື້ນັ້ນຄ່ຳແລ້ວນ້ອງຕຸ້ມເນາະ. ໂດຍ. ແຕ່ວ່າຈະມາແຕ່ໂຮງໝໍ 9 ໂມງພີ່ນ້ອງ ເຮົາເມືອຮອດໂມງ ມື້ນັ້ນ 10 ໂມງກັບຮອດ 11 ໂມງ. ປ້າ ນ້ອງຕຸ້ມ ໄອ້ເມືອມື້ນັ້ນເດິກກ່ອນໝູ່ເລີຍ ມື້ພາຈະໄປໂຮງໝໍນະ. ຄັນຖ້າຈະໃສ່ສະຫຼົມເບິດນັ້ນ ປ້າ ອ້າຍຢ້ານແຈ້ງໝົດລະ. ແຕ່ອ້າຍໄປຂໍໝໍ ອາກວງ ເອີຍ ຢູ່ໃສເດ້ ຢູ່ໃສເດ້ໝໍ ໄປບອກໝໍແດ່ໄປ ໄປບອກໝໍແດ່ໄປ. ບອກກໍໃຫ້ມັນຮອດປະມານເຄິ່ງໜຶ່ງ ອ້າຍໄປຊອກຫາໝໍນັ້ນ ກໍເຈົ້າເບິດໂມງເລີກວຽກ ເຂົາເຈົ້າເດ້ ຊອກໝໍກໍບໍ່ເຫັນ ອ້ອມໝົດໂຮງໝໍ ມື້ຊິເອົາເຈົ້າເມືອນັ້ນ ໄປຂອບເພິ່ນກໍຈັ່ງ ເພິ່ນມາປົດໃຫ້ຈັ່ງໄດ້ເມືອ ກໍຄ່ຳຄັກແນ່ເດ້ພີ່ນ້ອງ. ແຕ່ເຈົ້າຍັງກິນຢາກິນຫຍັງປົກກະຕິຕິນ້ອງຕຸ້ມ? ໂດຍ. ທານະ ທາ ເຈົ້າອາບນ້ຳເຈົ້າໃຊ້ສະບູອີ່ຫຍັງນ້ອງຕຸ້ມດຽວນີ້? ໃຊ້ສະບູ ທຳມະດານີ້ບໍ່? ໂດຍ. ໝໍເພິ່ນບໍ່ໄດ້ເອົາສະບູໃຫ້ບໍ່? ແຕ່ສະບູໂປຣເທັກຫັ້ນ ເຈົ້າໃຊ້ໂຕນັ້ນເອົາກໍໄດ້ເດີ ມັນຂ້າແບັກທີເຣຍແຫຼະ. ໂດຍ. ແບັກທີເຣຍ ບໍ່ຜິດພີ່ນ້ອງ ກຳຈັດແບັກທີເຣຍແລ້ວກໍມັນກໍສະອາດໝົດ ໂປຣເທັກນັ້ນ. ແປ້ງເຢັນແປ້ງຫຍັງກໍບໍ່ໃຊ້ ໃຊ້ແປ້ງໂຕອ້າຍຊື້ມາໃຫ້ມື້ວານນີ້ກໍໄດ້ ໂຕນັ້ນນະມັນ ຊິວ່າແນວໃດ ມັນພູມແພ້ ມັນເປັນຜື່ນເປັນອີ່ຫຍັງຫັ້ນນະ ຄົນຊິບໍ່ແພ້ ຄັນໃຊ້ໂຕນັ້ນ ມັນກໍແກ້ແພ້ແດ່. ຕາມຮັກສາບຳລຸງກັນໄປເທື່ອລະໜ້ອຍ ຄ່ອຍໆຮັກສາໄປ. ດີແຕ່ບາດແຜຍັງດີ ຄັນວ່າຍັງເຈັບບາດນີ້ ໂອ້ຍ ລຸກກໍບໍ່ໄດ້ ຄືຊະວ່າເນາະ ລຸກບໍ່ໄດ້ ຍັງບໍ່ແລ້ວ ພັດມາຄັນໃສ່ນີ້ຕື່ມ. ເຈົ້າບໍ່ຟ້າວໃສ່ເສື້ອແຂນຍາວເດີນ້ອງຕຸ້ມເດີ. ໂດຍ. ໃສ່ເສື້ອແຂນຍາວ ເຫື່ອເຮົາອອກມັນຍັງຄັນນະ. ໂດຍ. ບັດນີ້ອາກາດຮ້ອນແລ້ວມັນຍາກພີ່ນ້ອງ ອາບນັ້ນກໍເປັນໄປໄດ້ກໍບໍ່ຟ້າວອາບເທື່ອ ນ້ອງຕຸ້ມ ນ້ຳຫ້ວຍເດີ. ຕົ້ມໄວ້ກໍສ່ຳນີ້ນະ ເຈົ້າຊິອາບແລ້ວເຈົ້າຕົ້ມນ້ຳໄວ້ກ່ອນ. ອ້າຍເຫັນເຈົ້າເປັນອີ່ຕົນເຈົ້າຊ້ຳນ້ອງຕຸ້ມ ບໍ່ໄດ້ເຊົາຈັກເທື່ອ. ເຄື່ອງຂອງຊື້ມາໃຫ້ມື້ວານນີ້ໃຊ້ໄດ້ຢູ່ບໍ່? ນ້ອຍຫວາ? ນ້ອຍ ຄັບ ໃຊ້ບໍ່ໄດ້ເລີຍ. ກໍໃຊ້ບໍ່ໄດ້ກໍເອົາໃຫ້ນ້ອງເຈົ້າໃຊ້ນ້ອງຕຸ້ມ. ນ້ອງເຈົ້າໃຊ້ໄດ້ຢູ່ບໍ່? ຈັກໂຕກໍມື້ວານນີ້ ຫ້າໂຕບໍ່? ຫ້າຊຸດບໍ່? ໂອ້ ສາມ. ສາມເນາະ. ວັນນີ້ຊິເບິ່ງໃໝ່ ສິ້ນເອົາຊື້ມາໃຫ້ເຈົ້າແຕ່ມື້ນັ້ນ ເຈົ້າໄດ້ໃຊ້ຢູ່ບໍ່ນ້ອງຕຸ້ມ? ໃຊ້. ຢູ່ເຮືອນເພິ່ນຫວາ? ຢູ່ເຮືອນ. ບໍ່ໄດ້ມາ. ເຈົ້າຖືສິ້ນມາຈັກໂຕນ້ອງຕຸ້ມ ມານີ້? ຜືນດຽວ. ຜືນດຽວນີ້. ກໍບໍ່ໄດ້ຮູ້ແມ່ນບໍ່ວ່າຊິໄດ້ມານອນ? ໂດຍ. ອາກວງກໍບໍ່ໄດ້ເອົາເຄື່ອງມາເລີຍ. ປົກກະຕິເນາະ ອາກວງໃສ່ເສື້ອໂຕນັ້ນ. ອາຍະເຈົ້າໄດ້ນອນນ້ອງຕຸ້ມມື້ນີ້. ລາວສະຕິບໍ່ດີ ແຕ່ວ່າ ລາວໄປເຮັດວຽກເຮັດງານຕະຫຼອດເລີຍເນາະ ບໍ່ໄດ້ຢູ່ລ້າເລີຍ. ເດໆ ໄດ້ໆ ແຕ່ວ່າພຸ້ນນະ ລາວໄປເກັບຟືນມານະພີ່ນ້ອງ ຈົນເຕັມກະເປົາ. ຄືວ່າແຫຼະນ້ອງຕຸ້ມເນາະ ຄິດຜິດເນາະທີ່ເອົາຜົວ. ຖ້າເປັນໄປໄດ້ກໍໃຫຍ່ກວ່ານີ້ແມ່ນບໍ່ນ້ອງຕຸ້ມ? ໃຄແຕ່ຄັນເຈົ້າມີລູກເຈົ້າແຮ່ງຊິທຸກໄດ໋ລະ ທຸກແຮງເລີຍລະ. ຈະເຫັນແມ່ຈະລ້ຽງນ້ອງຈະເປັນແບບໃດ ທຸກ. ແມ່ເຈົ້າກໍໄດ້ເຮັດວຽກບໍ່ນ້ອງຕຸ້ມ? ເຮັດກະຄ່າເດັກນ້ອຍນີ້ຄືເກົ່າແມ່ນບໍ່? ໂດຍ. ຜູ້ເປັນລູກຫຼາຍຄົນລະໃຄແຕ່ອັນນັ້ນ ມີຄົນເອົາ. ເອື້ອຍອ້າຍກະເຈົ້າແຫຼະເນາະເອົາເນາະ. ເອົານ້ອງກັບແມ່ໄປ. ຄືເຈົ້ານີ້ ຄັນສົມມຸດວ່າເຈົ້າໄດ້ລູກນ້ອຍນີ້ ເຈົ້າກໍເອົາລູກຢູ່ຫັ້ນແຫຼະນ້ອງຕຸ້ມ ບໍ່ໄດ້ໄປໃສເລີຍ. ບໍ່ໄດ້ໄປໃສ. ຍາກບາດນີ້ ຮູ້ແລ້ວຕິນ້ອງຕຸ້ມລົດຊາດບາດນີ້ນະ. ຍັງຢາກໄດ້ລູກອີກຢູ່. ເລື່ອງໄປຝັງເຂັມນີ້ວ່າແນວໃດນ້ອງຕຸ້ມ? ຊິຝັງຢູ່ບໍ່ຝັງເຂັມ? ຈັກ. ຈະຢ້ານແມ່ນບໍ່ນີ້? ຢ້ານ. ຢ້ານເຈັບເນາະ. ໂດຍ. ບໍ່ໄດ້ຢ້ານຕິອາກວາງຮ້າຍນະ? ຢ້ານ. ຢ້ານແດ່ເນາະ. ໂດຍ. ອາກວາງນີ້ຢາກໄດ້ລູກບໍ່ນີ້? ແມ່ນບໍ່ວະ? ໂດຍ. ລາວຢາກໄດ້ລູກ ລະຄັນຝັງເຂັມລະຢ້ານລາວຮ້າຍ ຢ້ານບໍ່ມີ. ໂດຍ. ມັນບໍ່ໄດ້ຄືກັນໃດນ້ອງຕຸ້ມ ຝັງເຂັມກັບເຮັດໝັນນະ. ເຮັດໝັນກໍຄືເຮົາບໍ່ມີເລີຍນະ. ຝັງເຂັມນີ້ຮອດກຳນົດແລ້ວເຮົາກໍໄປເອົາອອກ 3 ປີ. 3 ປີມັນບໍ່ໄດ້ດົນດອກນ້ອງຕຸ້ມ. ເອົາອອກແລ້ວແປັບດຽວເຈົ້າກໍມີ ກໍພໍດີເຈົ້າໃຫຍ່ໄດ້ລະ. ມັນມີລູກແຕ່ນ້ອຍນະ ມັນທຸກຄືນີ້ແຫຼະ. ໝູ່ເຈົ້າກໍມີບໍ່ລູກ? ມີຄົນມີລູກບໍ່ໝູ່ເຈົ້າກະ? ມີ. ອາຍຸສ່ຳເຈົ້ານີ້ບໍ່? ກວ່າຂ້ອຍ. ກວ່າ. ເຂົາມີລູກແລ້ວເຂົາທຸກບໍ່? ທຸກ. ຄັນເຈີ ຄັນຖືກຜົວດີແດ່ກໍຍັງໄຄເນາະ ເຮັດວຽກເຮັດງານໃສ່ກັນເນາະ. ຊ່ວຍກັນສ້າງເງິນສ້າງ ພາກັນໄປເຮັດວຽກຢູ່ໃນເມືອງພຸ້ນແຫຼະ ໄປຮັບຈ້າງເປັນກຳມະກອນຫຍັງ ເຮັດໝົດ ເຂົາຕ້ອງມີວຽກເນາະ. ຫາຄົນດຸອີ່ຫຼີໄດ໋ພີ່ນ້ອງ. ໄປຫາວຽກ ຫາວຽກບໍ່ໄດ້ນັ້ນ ມັນເປັນນຳຄົນແດ່ອັນນັ້ນນະ ເຂົາເຈົ້າຕິວຽກອັນນັ້ນນຳຕົມ ຍາກ. ເອົາ ບາດນີ້ຢູ່ດີມີແຮງເດີນ້ອງຕຸ້ມເດີ. ໂດຍ. ຂອບຄຸນຂອບໃຈທາງຜູ້ໃຫຍ່ໃຈດີເພິ່ນແດ່. ໃຊ່. ດີໄວໆຊະ ຈັ່ງນັ້ນ ຄະລຳອັນໃດ ໝໍເພິ່ນບອກລອງຄິດເບິ່ງ ໝໍເພິ່ນຫ້າມຫຍັງແດ່. ປາແດກອີ່ຫຍັງເພິ່ນກໍໜ້າຈະບໍ່ທັນໃຫ້ກິນນະດອກ ຢ່າຟ້າວກິນເດີ. ໂດຍ. ຄິດເບິ່ງແລ້ວຄະລຳ ຄັນດີນີ້ກໍ ຈະຊິໄປເຮັດວຽກບໍ່ນ້ອງຕຸ້ມບາດນີ້? ໂດຍ. ຊິໄດ້ໄປເຮັດວຽກ ຮັບຈ້າງຮັບຫຍັງນີ້ຕິ ຫຼືວ່າເຮັດໄຮ່? ເຮັດໄຮ່. ເຮັດໄຮ່ ຍັງບໍ່ ວຽກຮັບຈ້າງມັນກໍຍາກ ເພາະວ່າຖ້າສົມມຸດວ່າຊິໄປເຮັດຢູ່ຮ້ານຫວຽດນີ້ກໍໄປບໍ່ໄດ້ ຕ້ອງໄດ້ນອນຢູ່ນຳເຂົາເຈົ້າເນາະ ກິນນອນນຳເຂົາເຈົ້າ ພັດເຕັງພັດມີໄດ້ຜົວແລ້ວເນາະ. ໂດຍ. ຄັນຊິທ່ຽວໄປທ່ຽວມາມັນກໍບໍ່ໄຫວ ຄ່ານ້ຳມັນພີ່ນ້ອງ. ລົດກໍບໍ່ມີເນາະນ້ອງຕຸ້ມເນາະ. ເອົາ ວັນນີ້ດຽວມື້ໜ້າອ້າຍມາຫາໃໝ່ເດີ. ໂດຍ. ອາບນ້ຳອາບໃນກະອາບນ້ຳຕົ້ມເອົາກ່ອນ. ມັນຈັ່ງດີຫັ້ນແຫຼະ ກິນຢາກິນຫຍັງໃຫ້ມັນເປັນໂມງ. ໂດຍ. ເອົາ ສະບາຍດີອີ່ຫຼ້າ. ສະບາຍດີ. ໂອເຄພີ່ນ້ອງ ອັນນີ້ກະນ້ອງຕຸ້ມນະ ມື້ວານນີ້ເຮົາບໍ່ໄດ້ຖ່າຍຄລິບ ແຕ່ວ່ານ້ອງເວົ້າໃຫ້ຟັງວ່າ ຄິດຜິດຕອນອາກວາງບໍ່ຢູ່ ນ້ອງຕຸ້ມຈັ່ງເວົ້າເດ້ພີ່ນ້ອງ ຄິດຜິດວ່າທີ່ເອົາຜົວ ເອົາຜົວແຕ່ນ້ອຍແຫຼະ ເອົາຜົວພັດໄດ້ລູກ ອັນນີ້ລູກບໍ່ຢູ່ນຳ ຄັນລູກຢູ່ນຳນີ້ແຮ່ງທຸກແຫຼະພີ່ນ້ອງ ຄັນລູກບໍ່ເສຍນັ້ນ ຄິດຜິດຫັ້ນແຫຼະ ຍັງບໍ່ໄດ້ໃຊ້ຊີວິດເປັນໄວລຸ້ນຊ້ຳ ຍັງບໍ່ໄດ້ເປັນສາວຊ້ຳພີ່ນ້ອງ ເປັນແມ່ຄົນລະ ກໍສ່ຳວ່າ ໂອ້ ຍາກ ເປັນແບບນ້ອງນີ້ນະ. ໂອເຄພີ່ນ້ອງ ຈັ່ງໃດກໍຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ ຜິດພາດປະການໃດກໍພີ່ກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລ ຝາກແຊ ຝາກຕິດຕາມໃຫ້ກັບພີ່ແດ່ເດີພີ່ນ້ອງ. ເຂົ້າມາຢາມນ້ອງຕຸ້ມ ມື້ວານນີ້ວ່າຊິຖ່າຍຢູ່ພີ່ນ້ອງ ມັນຄ່ຳແຮງ ກໍຖາມນ້ອງໜ້ອຍດຽວໜຶ່ງ ຖາມແຕ່ວ່າບໍ່ໄດ້ຖ່າຍຄລິບດອກ ນ້ອງຕຸ້ມກໍເລົ່າໃຫ້ຟັງມື້ວານນີ້ຫັ້ນ ຫຼາຍອັນຫຼາຍຢ່າງພີ່ນ້ອງ ທີ່ບໍ່ເຄີຍເວົ້າໃດ໋. ຖາມໄປນ້ອງຕຸ້ມກໍສ່ຳວ່າເປີດໃຈເວົ້າຫັ້ນແຫຼະ ເອົາຜົວກໍເຫັນໝູ່ໄປຫຼິ້ນກໍບໍ່ໄດ້ແນມເບິ່ງເຮົາເດ້ພີ່ນ້ອງ ນ້ອງຕຸ້ມເວົ້ານັ້ນ ແນມເບິ່ງໝູ່ພຸ້ນ ເຂົາເຈົ້າຫຼິ້ນໃກ້ໆຫັ້ນແຫຼະ ເຂົາຫຼິ້ນເຂົາເຕັ້ນອີ່ຫຍັງຕາມພາສາເຂົາເດ້ພີ່ນ້ອງ ເດັກນ້ອຍເວົ້ານຳເຮົາ ແຕ່ວ່າແນມເບິ່ງເຂົາເຈົ້າພຸ້ນ ຢາກໄປຫຼິ້ນຫັ້ນແຫຼະ ແຕ່ວ່າຫຼິ້ນບໍ່ໄດ້ ຕົວເອງມັນຄັນແດ່ ອີກຢ່າງກໍຄືໄດ້ຜົວແລ້ວ. ຊ່າງຊິວ່າພີ່ນ້ອງ ອີ່ຕົນຢູ່ນ້ອງຕຸ້ມນະ ອີ່ຕົນນັ້ນແຫຼະ ຍັງບໍ່ເຄີຍໄປຫຼິ້ນ ກໍຍັງບໍ່ເຄີຍໄດ້ໄປຫຼິ້ນພີ່ນ້ອງ ຢູ່ແຕ່ນຳບ້ານ ແລ້ວກໍໄປວຽກຢູ່ຮ້ານຫວຽດເທົ່ານັ້ນແຫຼະພີ່ນ້ອງ. ໂອ ໂອເຄພີ່ນ້ອງ ດຽວຖ້າຕິດຕາມຄລິບຕໍ່ໄປ. ສຳລັບຄລິບນີ້ກະພີ່ຊິຂໍຕົວໄປກ່ອນພີ່ນ້ອງ ສະບາຍດີ.